ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນຮິວໃຈພອດແຄສ. ມື້ນີ້ເຮົາຈະມາເວົ້າໃນຫົວຂໍ້ກ່ຽວກັບ ເມື່ອຄວາມຫວັງເຫຼືອສູນ, ສາມບົດຮຽນເພື່ອສ້າງຊີວິດໃໝ່. ເຄີຍບໍ່ ທີ່ຮູ້ສຶກວ່າຄວາມຝັນທຸກຢ່າງພັງທະລາຍລົງ, ຄວາມຫວັງທີ່ເຄີຍມີມັນຄ່ອຍໆຈາງຫາຍໄປຈົນເຫຼືອສູນ? ມັນເປັນຄວາມຮູ້ສຶກທີ່ໜັກໜ່ວງ, ໂດດດ່ຽວ ແລະ ອ້າງວ້າງ. ມັນເປັນເລື່ອງທຳມະດາທີ່ຄົນເຮົາຈະຮູ້ສຶກແບບນັ້ນ, ໂດຍສະເພາະເມື່ອຕ້ອງພົບພໍ້ກັບອຸປະສັກໃຫຍ່ໆໃນຊີວິດ. ມື້ນີ້ເຮົາຢາກຈະເລົ່າເລື່ອງຂອງບຸກຄົນໜຶ່ງທີ່ໂລກຮູ້ຈັກກັນດີ, ສະຕີເວັນ ຮອບກິງ. ລາວຄືນັກຟີຊິກທີ່ສະຫຼາດທີ່ສຸດຄົນໜຶ່ງຂອງໂລກ, ແຕ່ຕອນອາຍຸພຽງ 21 ປີ, ລາວຖືກກວດພົບວ່າເປັນພະຍາດທີ່ຮ້າຍແຮງ ແລະ ໝໍບອກວ່າລາວຈະມີຊີວິດຢູ່ໄດ້ອີກບໍ່ພໍເທົ່າໃດປີ. ລອງຈິນຕະນາການເບິ່ງວ່າ ຖ້າເປັນເຮົາ, ຫົວໃຈຂອງເຮົາຄົງຈະແຕກສະຫຼາຍ. ສະຕີເວັນ ຮອບກິງ ເຄີຍເວົ້າເອງວ່າ, ຕອນອາຍຸ 21 ປີ, ຄວາມຄາດຫວັງຂອງຂ້າຫຼຸດລົງຈົນເຫຼືອສູນ. ທຸກສິ່ງທີ່ເກີດຂຶ້ນຫຼັງຈາກນັ້ນ ຖືວ່າເປັນກຳໄລ. ຄຳເວົ້ານີ້ປຽບເໝືອນກັບວ່າຊີວິດຂອງເຮົາຄືປຶ້ມຫົວໜຶ່ງ. ໃນຕອນທີ່ເຮົາຄິດວ່າປຶ້ມຫົວນີ້ກຳລັງຈະຖືກຂຽນເຖິງໜ້າສຸດທ້າຍແລ້ວ, ແຕ່ສະຕີເວັນ ຮອບກິງ ບໍ່ໄດ້ປິດມັນລົງ. ລາວກັບເລືອກທີ່ຈະເປີດໜ້າຕໍ່ໄປ ແລະ ເຫັນວ່າທຸກໆຕົວອັກສອນ, ທຸກໆປະໂຫຍກທີ່ໄດ້ຂຽນເພີ່ມເຂົ້າມາຫຼັງຈາກຈຸດນັ້ນ, ມັນຄືຂອງຂວັນອັນລ້ຳຄ່າ, ມັນຄືບົດພິເສດທີ່ຊີວິດມອບໃຫ້ເປັນກຳໄລ. ລາວມີຊີວິດຕໍ່ມາອີກ 50 ກວ່າປີ ແລະ ໄດ້ສ້າງສິ່ງທີ່ຍິ່ງໃຫຍ່ໃຫ້ກັບໂລກນີ້. ແລ້ວລາວເຮັດໄດ້ແນວໃດ? ລາວມີຫຼັກຄິດສາມຂໍ້ທີ່ເປັນເໝືອນເຂັມທິດນຳທາງໃນການຂຽນບົດພິເສດຂອງຊີວິດ. ຂໍ້ທີໜຶ່ງ, ຈົ່ງເງີຍໜ້າຂຶ້ນເບິ່ງດວງດາວ, ບໍ່ແມ່ນກົ້ມລົງເບິ່ງແຕ່ຕີນຂອງຕົນເອງ. ເມື່ອເຮົາຮູ້ສຶກວ່າບັນຫາຂອງເຮົາມັນໃຫຍ່ຫຼວງ, ລອງເງີຍໜ້າຂຶ້ນເບິ່ງທ້ອງຟ້າໃນຍາມຄ່ຳຄືນ, ເຮົາຈະເຫັນວ່າຕົວເຮົາເປັນພຽງຈຸດນ້ອຍໆໃນຈັກກະວານອັນກວ້າງໃຫຍ່ໄພສານ. ມັນຊ່ວຍເຕືອນສະຕິເຮົາວ່າ ບັນຫາທີ່ເຮົາກຳລັງແບກຮັບຢູ່ນັ້ນ, ມັນອາດຈະບໍ່ໄດ້ໃຫຍ່ເກີນກວ່າທີ່ເຮົາຈະຮັບມືໄດ້. ຂໍ້ທີສອງ, ຢ່າຢຸດເຮັດວຽກງານ. ວຽກງານໃຫ້ຄວາມໝາຍ ແລະ ເຫດຜົນໃນການມີຊີວິດຢູ່. ມັນບໍ່ແມ່ນພຽງແຕ່ເລື່ອງເງິນ, ແຕ່ມັນຄືການໄດ້ສ້າງຄຸນຄ່າ, ໄດ້ເປັນສ່ວນໜຶ່ງຂອງສັງຄົມ. ການໄດ້ເຮັດວຽກງານທີ່ເຮົາຮັກ ຫຼື ພູມໃຈ ຈະເຮັດໃຫ້ເຮົາຮູ້ສຶກວ່າຍັງມີຊີວິດຊີວາ ແລະ ມີພະລັງ. ແລະ ຂໍ້ທີສາມ, ຖ້າໂຊກດີພໍທີ່ໄດ້ພົບກັບຄວາມຮັກ, ຈົ່ງຢ່າຖິ້ມມັນໄປ. ໃນຊ່ວງເວລາທີ່ມືດມົນທີ່ສຸດ, ຄວາມຮັກຈາກຄົນອ້ອມຂ້າງຄືແສງສະຫວ່າງທີ່ລ້ຳຄ່າທີ່ສຸດ. ຢ່າລະເລີຍຄົນທີ່ຮັກເຮົາ. ການໃສ່ໃຈໃນລາຍລະອຽດເລັກໆນ້ອຍໆ, ຄຳເວົ້າທີ່ດີຕໍ່ກັນ, ການກອດກັນກ່ອນນອນ, ສິ່ງເຫຼົ່ານີ້ຄືສິ່ງທີ່ມີຄ່າທີ່ສຸດໃນຊີວິດ. ມື້ນີ້ບໍ່ຈຳເປັນຕ້ອງເຮັດທັງໝົດສາມຂໍ້, ຂໍພຽງແຕ່ລອງເລືອກເຮັດສິ່ງເລັກໆນ້ອຍໆພຽງຢ່າງດຽວກໍພໍ. ຄືນນີ້ລອງໃຊ້ເວລາຈັກ 5 ນາທີ ອອກໄປຢືນຢູ່ຂ້າງນອກ ແລ້ວເງີຍໜ້າຂຶ້ນເບິ່ງທ້ອງຟ້າ, ບໍ່ວ່າຈະເຫັນດາວ ຫຼື ບໍ່ເຫັນກໍຕາມ, ຂໍພຽງແຕ່ໃຫ້ຮູ້ສຶກເຖິງຄວາມກວ້າງໃຫຍ່ ແລະ ຫາຍໃຈເຂົ້າເລິກໆ ແລ້ວບອກກັບຕົວເອງວ່າ ທຸກສິ່ງຈະຄ່ອຍໆດີຂຶ້ນ. ຫຼື ອີກຢ່າງໜຶ່ງ, ລອງສົ່ງຂໍ້ຄວາມສັ້ນໆໄປຫາຄົນທີ່ທ່ານຮັກ, ພໍ່, ແມ່, ອ້າຍ, ເອື້ອຍ, ນ້ອງ, ໝູ່ສະໜິດ ຫຼື ຄົນຮັກ, ພຽງແຕ່ເພື່ອບອກວ່າ ຂອບໃຈທີ່ຢູ່ຂ້າງກັນ. ການກະທຳເລັກໆນ້ອຍໆນີ້ ສາມາດເຕີມເຕັມຫົວໃຈຂອງທັງຜູ້ໃຫ້ ແລະ ຜູ້ຮັບໄດ້ຢ່າງມະຫັດສະຈັນ. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອພວກເຮົາໂດຍການກົດໄລ ກົດແຊເພຈໃຫ້ເຮົາແດ່ເດີ້ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ. ພວກເຮົາຈະຮັກສາຫົວໃຈຂອງເຮົາໄປນຳກັນ.